ບໍ່ມີໃຜຈອດຂຶ້ນຊື້. ຂ້ອຍກະອັນນັ້ນ ຂ້ອຍກະເອີ້ນລູກຊາຍຊື້ແລ້ວ ຂ້ອຍຊິ ຈັກແລ້ວ ຄັນເຈົ້າຊິອັນ ມີເງິນມີຄຳແລ້ວ ຫຼຸດດິນລົງ ຫຼຸດດິນລົງແລ້ວໄປຕັ້ງຮ້ານຢູ່ຂ້າງລຸ່ມ ຕັ້ງຮ້ານຢູ່ລຸ່ມນະໄດ້ ເພາະວ່າເຂົາຈອດແລ້ວເຂົາຊື້ ອັນນີ້ເຂົາຈອດແລ້ວເຂົາຫຼຽວບໍ່ເຫັນ ເພື່ອເຂົາຊິ ໂອ້ ມາແຕ່ທາງໃດເດ້ອັນນີ້ເນາະ ພີ່ນ້ອງເອີຍ. ຜູ້ນັ່ງຢູ່ໝ່ອງໂຄ້ງຄັບ ພີ່ນ້ອງເອີຍ ນັ່ງຢູ່ໃນທາງ ພະລັງບໍ່ນີ້ເນາະ. ເມື່ອຍບໍ່ ນັ່ງພັກບໍ່ ຫຼືຈັ່ງໃດນີ້ ພີ່ນ້ອງເອີຍ. ໄປຈັ່ງໃດມາຈັ່ງໃດນີ້ ບ່າວໄລກໍບໍ່ຮູ້ພາສາ ພີ່ນ້ອງເອີຍ ຈັກຊິເຂົ້າໄປຖາມຈັ່ງໃດເນາະ. ບ່າວໄລຊູມມາແລ້ວນີ້ ພີ່ນ້ອງເອີຍ. ແຕ່ເພິ່ນຍ່າງຢູ່ໄກເນາະ ໜ້າຈະຊາວເມື່ອຍບໍ່ ຫຼືຈັ່ງໃດນີ້. ໄປຕໍ່ລະ ພີ່ນ້ອງເອີຍ. ໂອ້ຍ ໜ້າຈະເປັນເດີນທາງບໍ່ເນາະ. ເດີນທາງ ວ່າປົກກະຕິນີ້ຕ້ອງມີລົດທົ່ງລົດຖີບແດ່ປັ່ນເນາະ ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ພົບເຈີກັນຊ່ວງຄ່ອຍຄ່ຳລົງແລງເນາະ ພີ່ນ້ອງເອີຍ. ດຽວເຂົ້າໄປຫາທາງນ້ອງລ້ຽງເພິ່ນກ່ອນ ພີ່ນ້ອງເອີຍ. ເປັນຈັ່ງໃດ ປັບໜ້າດົງໜ້າດິນຮອດໝ່ອງໃດຈຸດໃດເນາະ ພີ່ນ້ອງເອີຍ. ດຽວໄປເບິ່ງໄປຊົມນຳກັນເນາະ. ໂອ້ ລາວເມື່ອຍເດ້ ຍ່າງໄປໃສເດ້ນີ້ເນາະ. ຍ່າງມາແຕ່ຊາຍແດນບໍ່? ຍ່າງມາແຕ່ຊາຍແດນ ຫວ່າງເຂົາໄປຂາຍໄກ່. ແບບຍ່າງໄປເລື້ອຍໆບໍ່ນີ້? ນອນທີ່ນັບເງິນຢ່າງ ລັກຕົວໜຶ່ງ. ເຫັນ ໂອ້ ຍ່າງໄປເລື້ອຍໆ ພີ່ນ້ອງເອີຍ. ຄ່ຳໃສ່ນອນຫັ້ນບໍ່ນີ້ເນາະ? ແມ່ນ. ປົກກະຕິຕ້ອງມີລົດຖີບປັ່ນນະນີ້ເນາະ. ຫຼືວ່າຈັ່ງໃດ? ຂ້າງລ່າງກໍເຊັງໂຊກຄືກັນບໍ່ເນາະ? ຮະ? ຂ້າງລ່າງເຂົາເຊັງໂຊກຄືກັນບໍ່? ຈັ່ງວ່ານີ້ແຫຼະ. ເທື່ອກໍນອນຢູ່ບ້ານດົງເນາະ ໂດຍ ໜ້າຈະໄປນອນຢູ່ບ້ານດົງ ພີ່ນ້ອງເອີຍ ຫຼືວ່າຈັ່ງໃດ ແບບ ບາງເທື່ອກໍຍ່າງຕະຫຼອດແຫຼະແບບນີ້. ເສື້ອຜ້າເດ້ຊະບັດນີ້ເນາະ ເຊັງໂຊກຄືກັນນີ້ ບາງເທື່ອເຈົ້າຖືກຍ່າງກໍຍ່າງເນາະ. ໂດຍ ໂອ້ ພີ່ນ້ອງເອີຍ ຍ່າງໄປເລື້ອຍໆເນາະ. ເຈົ້າເວົ້າພາສາເພິ່ນເປັນບໍ່? ເຈົ້າເວົ້າພາສາ ໂອ້ຍ ຮະ ບໍ່ເປັນຫາ ເຈົ້າເປັນບໍ່ເຈົ້າ? ບໍ່ເປັນເດີ. ສະບາຍດີເດີອ້າຍເດີ. ສະບາຍດີ. ໂອ້ ຮຽບຮ້ອຍເນາະ ປັບດິນເນາະ. ໂດຍ. ມີແຕ່ວ່າລໍທາງອັນເສົານະ ເອົາຢູ່ໃນນີ້ບໍ່ເສົານະ? ໂດຍ. ເອົາຢູ່ໃນນີ້ ມັນຊິມາດຕະຖານກວ່າ. ແມ່ນ. ມັນຊິດີກວ່ານະ ເສົາມັນດົນແດ່. ໂດຍ ແມ່ນ ທົນກວ່າໄດ້ເສົາຕົວນີ້ເດ້. ໂອ້ ແນ່ນອນແລ້ວ. ເສົານີ້ເຮົາປະນີ້ກວ່າຫຼັກ 10 ປີກໍບໍ່. ໂດຍ ເອົາມາກົບນະ ກົບມັນງາມ ແກ່ນຄັກແລ້ວ ເຫຼື້ອມມາເມົາແລ້ວ. ເພິ່ນແລ້ວແຕ່ດົນນະບໍ່ນີ້ນະ? 4 ໂມງແລ້ວ. 4 ໂມງ. ແລະມີແຕ່ມີເວລາກໍຖາງໝ່ອງນີ້ແຫຼະ ໃຫ້ມັນແປນເດ້. ຖາງຕົວນີ້ໃຫ້ ແມ່ນ ນັ້ນນະ ຈູດເດ້. ແມ່ນ ຖາງໃຫ້ມັນແປນ ສະບາຍເບິ່ງອັນນັ້ນ. ແມ່ນ ຄົນດຽວມາກໍຊິໄດ້ເຫັນເຮືອນເຫັນຊານເດ້. ຢ້ານ ອີກຢ່າງກໍຢ້ານງູແງ້ວຫັ້ນແຫຼະ ມັນຂຶ້ນເດ້. ໃນລາຄາຈັກລ້ານນີ້? 6 ລ້ານ. 6 ລ້ານ. ລວມທັງເອົາດິນເຂົ້າເຮືອນນີ້ບໍ່? ໂດຍ. ທັງຈານລາວຈ່າຍ 4 ລ້ານບໍ່? ແມ່ນ. 2 ລ້ານ. ຕ້ອງມີ 2 ລ້ານ. ເອົາເຂົ້າໃຫ້ຮຽບຮ້ອຍເນາະ. ແລ້ວເຂົາກໍພໍເຮັດຢູ່ເນາະ ມື້ໜຶ່ງກໍໄດ້ 6 ລ້ານລະມັນ. ໂອ້ ລ້ານປາຍ. ໂດຍ ນ້ຳມັນກໍຂ ຄັນຢາງອັນນັ້ນກໍປະມານ 2 ລ້ານໃຊ່ເອົາ. ບໍ່ຮອດ ບໍ່ ລ້ານປາຍ. ລ້ານປາຍເນາະ. ລ້ານປາຍມັນກໍຕ້ອງເຫຼືອຢູ່ແລ້ວແຫຼະ ນ້ຳມັນນະ. ແມ່ນ ເຫຼືອຢູ່ ແລ້ວ ເຫຼືອຢູ່ແລ້ວແຫຼະ. ແນວແລ້ວເຂົ້າລົດເນາະ. ເນາະ ກໍເອົານີ້ແຫຼະ ເພິ່ນກໍໄດ້ນຳຕົວນີ້ແຫຼະ. ມີເງິນນະຊື້ເອົາລົດຟອດເດີ. ໂອ້ຍ ເຂົ້າກິນຢູ່ບໍ່ມີ ວ່າລົດຟອດ ຍອມແຫຼະ. ຊື້ເອົາລົດຟອດໄວ້ບຸກເບີກ. ລົດຈັກກໍຍັງເຮົາລ້ຽງບໍ່ກຸ້ມແລ້ວ. ລົດຈັກນີ້ ລົດເຮົາກໍຍັງບໍ່ໄດ້ໃຊ້ລີດ 2 ເດືອນ. ໂອ້ ໃກ້ລອກແລ່ນໃກ້ຢູ່ເດ້. ຄັນແລ່ນໄກຄືຈຸເຮົານີ້ບໍ່ໄດ້. ເຮົານີ້ແລ່ນລົງກັບໄປນີ້ ເຮົາປ່ຽນແລ້ວແຫຼະ. ບາງເທື່ອກໍບໍ່ຮອດເດືອນ. ໄປໄກເນາະ. ແລ່ນທາງໄກເດ້. ຖ້ຽວລະ 200 ກິໂລ 200 ກິໂລ. ອີຫຍັງອະ? ຊິຂ້າມທາງບໍ່? ໄປ ຂ້າມ ຂ້າມລົດເດີ ໄປ. ໄດ້ຍິນແຕ່ສຽງມາ ປຶບ ປຶບ. ຢຽບ ລຸຍ ລຸຍ ລຸຍ. ສະບາຍດີເດີ. ປ້າ ຄືເອົາຂຶ້ນຫຼາຍແທ້ນີ້. ຊິໄດ້ຂຸດລົງອີກໄດ໋ນີ້ເນາະ. ອີຫຍັງນະ? ຍັງເຫຼືອແຕ່ຊາຍເນາະ ຫີນເບິດແລ້ວ. ຕ້ອມໄວ້. ນີ້ ເຮືອນນ້ອງລຽງມາປຸກໃກ້ໄດ້ເດ້ບາດນີ້. ເຮືອນນ້ອງລຽງໄດ້ສູງກວ່າໝູ່ພີ່ນ້ອງເອີຍ ເດັ່ນກວ່າໝູ່ເລີຍເນາະ. ເຈົ້າຈະໄດ້ຂຸດເອົາອີກໄດ໋ດິນນີ້ເນາະ ຫຼືວ່າເພື່ອມັນໂຍກບໍ່? ເອົາສາຍນ້ຳມາສີດປະໄວ້ຢູ່ນີ້ ເອົານ້ຳມາປະໄວ້ ໃຄກວ່າເຈົ້າຊິປະໃຫ້ມັນໄຫຼຖິ້ມຢູ່ຫັ້ນຊື່ໆ. ສາຍນ້ຳເຖິງບໍ່ພີ່? ເຖິງບໍ່? ເຖິງແລ້ວ ເຈົ້າເອົາມາປະໄວ້ໂລດ ໃຫ້ມັນໂຍກລົງເດ້. ໃຄກວ່າອັນນີ້ນະ ໝ່າດິນນີ້ ຄັນເຈົ້າບໍ່ໝ່ານີ້ ບາດແລ້ວມັນໂຍກ ແລ້ວຄັນເຮົາເທພື້ນແລ້ວ ເຮືອນເຈົ້າມັນຊິແຕກແຫຼະ. ເຮົາຕ້ອງໝ່າດິນໃຫ້ໄດ້ແຫຼະ. ຄັນສາຍນ້ຳເຈົ້າເຖິງ ເຈົ້າຕໍ່ມາປະຖິ້ມໄວ້ຢູ່ນີ້ໂລດ ສາຍ ເອົາແທ້. ໂດຍ. ເອົາມາໝ່າໄວ້ໃຫ້ມັນແຈບ. ຄັນເປັນໄປໄດ້ມາອາບນ້ຳຢູ່ນີ້ເລີຍກໍໄດ້. ເຮົາກໍ ຕໍ່ໃຫ້ບໍ່ໄລ່ອາບເດີ. ຮະ? ເອົ້າ ຊິເປັນຫຍັງ ເວີຍ ເຈົ້າອາບປົກກະຕິແລ້ວ ມັນກໍຊິແໜ້ນໄປເລີຍເດ້ດິນ. ຄັນວ່ານັ້ນແຫຼະ ມັນມາ ຊິອາບຢູ່ນີ້ເດ້ ເຈົ້ານະ. ເອົ້າ ຕໍ່ສາຍນ້ຳມາປະ ໃຄກວ່າຖິ້ມປະ ເປີດໄວ້ຢູ່ຫັ້ນນີ້ ໝ່ານ້ຳໄວ້ນີ້. ຄຳວ່າອາບນີ້ ໃຜຊິອາບເດ້? ອາບກໍຊິເປັນຫຍັງ? ບໍ່ເປັນຫຍັງ. ບໍ່ ປ່ອຍນະ. ເອົາໄມ້ຂຶ້ນໄປລຽງຢູ່ຫັ້ນ ແລ້ວກໍ ເອົາ ເອົາ ຊ່ອຍກັນ ຊ່ອຍກັນ. ມາແຕ່ໃສ? ມາແຕ່ ມາແຕ່ເບິ່ງ ເລາະເບິ່ງສະຖານທີ່ໃໝ່ບໍ່? ຂ້ອຍເຮັດງາມ. ເຮັດແລ້ວແລ້ວບໍ່? ແລ້ວ ຍັງແລ້ວປານໃດ. ແລ້ວນິດໜຶ່ງ. ມາໄວ້ໃຫ້ດິນມັນໂຍບລົງແລ້ວກໍ ມີງົບມີຫຍັງມາກໍຊິໄດ້ເຮັດເລີຍເດ້. ໂດຍ. ມີແລ້ວ ໄດ້ມີມາແລ້ວບໍ່? ບໍ່ມີ. ບໍ່ມີ. ເອົາ ໂອເຄ ຈະເຮັດຕໍ່ໄປເດີ ດຽວຊວນນ້ອງລ້ຽງໄປເລາະເບິ່ງດິນໝ່ອງເພິ່ນຊິປຸກເຮືອນກ່ອນ. ໄປນ້ອງລ້ຽງໄປ. ອາໂຍ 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 ເອີຍ ເກືອບຖືກຫົວລະສາວ. ໂອ້ຍ ໄປຍ່າງ ຍ່າງ. ໂອ້ ແປນເຕີດໆ ພີ່ນ້ອງເອີຍ ບັດນີ້ເນາະ. ງາມເລີຍ. ເອີ ງາມ ງາມ ເຮືອນເຈົ້ານີ້. ນະບ່າວ ນະບ່າວຖ່າຍ ເວົ້າຂຶ້ນເລີຍ ຢູ່ພຸ້ນ. ແມ່ນບໍ່? ເອີ ໃກ້ຢູ່ດອກ ສາທຸລະ. ຂໍໃຫ້ຍອດວິວນະບ່າວຂຶ້ນເດີ. ຂຶ້ນ ນີ້ ນີ້ນະບ່າວຂຶ້ນໄປຖ່າຍຢູ່ນີ້. ຂຶ້ນຢູ່ນີ້ບໍ່? ອ້າວ ຂຶ້ນ ຍອດວິວງາມກໍ ເຈົ້ານະຂຶ້ນເຈົ້າ. ອໍ ຂຶ້ນໄປຍັງຕົກລົງມາເອົາ. ບໍ່ດອກ. ສາຍຫຍັງ? ສາຍເຄເບິນບໍ່? ສາຍເຄເບິນ ສາຍສັນຍານ. ເອີ ຄືນີ້ ແທ້ໝ່ອງນີ້ເພິ່ນຄືບໍ່ຖູໃຫ້ມັນຊ່ຳກັນ? ຮະ? ມັນເປັນຮາກໄມ້ບໍ່ໝ່ອງນີ້? ໝ່ອງນີ້ບໍ່ ທາງຂຶ້ນເອົາໝ່ອງນີ້ບໍ່? ແມ່ນໆ ປ້າ ທາງຂຶ້ນມັນເປັນຄືພູຄູນ. ຮະ? ມັນເປັນຄືພູຄູນ. ໂອ້ໂຫ ຄັນຍາມຝົນຕົກນີ້ກໍໂຍ ມື່ນ ຂຶ້ນບໍ່ໄດ້ ຂຶ້ນບໍ່ໄດ້ແລ້ວ. ຂ້ອຍກໍຂຶ້ນຢູ່ເຮືອນບໍ່ໄດ້. ໂອ້ ເຮົາອັນນັ້ນ ເຈົ້າຕ້ອງຫາດິນບລັອກມາລຽງ. ບໍ່ແມ່ນດິນບລັອກມາເລີຍ ເຮົາເອົາ ເຮົາມີປູນກັບອັນນັ້ນ ເຮົາປະສົມແລ້ວເຮົາກໍ ເທບໍ່? ຄືທາງນະແມ່ນ ເຮົາເທນະ. ໄປໆ ຍ່າງເລາະເບິ່ງກ່ອນ. ນີ້ແຫຼະນີ້ ມີເວລາເຈົ້າຖາງໃຫ້ມັນແປນນີ້ແຖວນີ້. ຖາງມື້ອື່ນຄ່ອຍຖາງ. ຖາງມື້ອື່ນບໍ່? ມື້ອື່ນຈັ່ງຖາງ ມື້ນີ້ມັນຄ່ຳແລ້ວ. ໂອ້ ງາມດີເນາະ ຜັກຂີ້ເຫຼັກນີ້. ລະບ່າວເກັບໄປແກງ. ລະບ່າວແກງບໍ່ເປັນ. ໃຫ້ລຸງເຮີມແກງ. ຕ້ອງເລັດໃຫ້ລຸງເຮີມເດີ ລຸງເຮີມລາວເຮັດແຊບ. ຂ້ອຍແລ້ວ ແລ້ວຂ້ອຍ ງາມເນາະ. ອ້າ ພີ່ນ້ອງເອີຍ ເບິ່ງແດ່ ຍອດງາມຢູ່ ລຸງເຮີມລາວເຮັດຄັກເດ້ນີ້. ເລື່ອງເຮັດກິນນີ້ຍົກໃຫ້ລຸງເຮີມ ພີ່ນ້ອງເອີຍ. ບໍ່ໄດ້ ໄດ້ຢູ່ ແຕ່ກະບໍ່ປານໃດ. ເຮັດກິນບໍ່ເກັ່ງ. ລະບ່າວເຂົາກິນບໍ່ນີ້? ຮະ? ກິນສົດໆໄດ້ບໍ່? ບ້າ ນັ້ນ ຄືກິນແລ້ວ. ພາຍ່າງເລາະເບິ່ງໄປ ລອບໆໄປ. ຄັນຕັ້ງຊິຕັ້ງຢູ່ໝ່ອງໃດນີ້? ເອົາຢູ່ພີ້ເລີຍເນາະ. ເອົາເດັ່ນໆເລີຍພີ່ນ້ອງເອີຍ. ໂອ້ ວິວຄັກອີ່ຫຼີນີ້ເນາະ. ໂອ້ ພີ່ນ້ອງເອີຍ ວິວງາມ. ວ້າ ຄັກແລ້ວ ເຈົ້າເລືອກໝ່ອງນີ້ນະ ລ້ຽງເອີຍ. ໂອ້ ໂອ້ ງາມໆ ພີ່ນ້ອງເອີຍ. ດຽວເຫັນ ປຸ້ ໂອ້ ເສັ້ນທາງ ຕາເວັນຕົກ ພຸ້ນ. ໂອ້ ງາມຫຼາຍ ງາມຫຼາຍເນາະ. ເພິ່ນເຮັດຄອງໃຫ້ເລີຍບໍ່? ໂດຍ ນີ້ມັນແຂ່ງແບບນີ້ງາມ ຄັນມັນອັນນັ້ນ. ໂດຍ ຕົວນີ້ກໍເຮັດລົງທາງນີ້ເລີຍເນາະ. ແມ່ນ. ເຈົ້າກໍຕ້ອງໄດ້ຂຸດໃໝ່ອີກ ຂຸດ ເພາະວ່າມັນຕັນເດ້. ໂດຍ. ຂຸດເປັນຄອງລົງພຸ້ນ. ກົກກ້ວຍເຈົ້າບໍ່? ບໍ່ຮູ້. ອ້າວ ກົກກ້ວຍແມ່ຈະດີ. ອັນທີ່ເພິ່ນຝັງຫຼັກນີ້ ຝັງນັ້ນບໍ່ໄດ້ແມ່ນຂອງພໍ່ຕູ້ເຈົ້າບໍ່? ແມ່ນຂອງລັດເອົາແລ້ວ ຂອງພໍ່ຕູ້ແຕ່ລັດເອົາ. ເອົ້າ ຄືວ່າລັດເອົາ? ເອົ້າ ຖືກອັນນັ້ນເດ້ ຖືກບ່ອນດິນລັດເດ້ລະວ່າ. ອໍ ທີ່ວ່າອັນເພິ່ນປັກຫຼັກໄວ້ນີ້ບໍ່? ແມ່ນ. ພັງໄປພຸ້ນນະເປັນຂອງລັດ? ແມ່ນ. ໂອ້ ພາກນີ້ມາເປັນຂອງພໍ່ຕູ້ລາວ ບໍ່? ໂດຍ. ຢ້ານດຳບໍ່? ຊິໄປໃສ່ຟິວເຕີໃຫ້ດອກ. ບໍ່ ບໍ່ໃຊ່ຟິວເຕີ. ບໍ່ໃຊ່ບໍ່? ກ້ອງສົດເດ້ເນາະ ແທ້ໃດ໋. ເອີ ຄ່ອຍເບິ່ງກ່ອນ. ມັນກໍດຳ ຂອງດຳ ບໍ່ໄດ້ ບໍ່ ຂ້ອຍເຂົ້າ. ເບິ່ງ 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 ເບິ່ງບໍ່ຫຼາຍນະ ເບິ່ງບໍ່ຫຼາຍ ຂ້ອຍກໍບໍ່ຫຼາຍ ບໍ່ຫຼາຍຄືຂາວກວ່າຂ້ອຍນະ. ກໍຕົວດຳເນາະ ໂອ້ ຕົວບໍ່ຂາວ. ຂ້ອຍຂາວ. ເອີ ກໍຊ່ຳນີ້ແຫຼະ. ພໍ່ຂ້ອຍດຳ ຂ້ອຍມ່ວນແຫຼະ. ງາມໆເນາະ. ອັນທາງອາຈານລາວເພິ່ນໄດ້ບອກຢູ່ບໍ່ວ່າເພິ່ນຊິສັ່ງໄມ້ມາມື້ໃດ? ບໍ່ຮູ້ ລາວຍັງບໍ່ທັນບອກ ລາວຍັງບໍ່ທັນຮູ້ດອກ ລາວຍັງບໍ່ທັນຮູ້. ໂດຍ ແຕ່ວ່າທາງທີມງານປຶກສາກັນແລ້ວວ່າ ລໍໃຫ້ເຮືອນເຈດີແລ້ວກ່ອນພີ່ນ້ອງເອີຍ ຈັ່ງມາຕໍ່ເຮືອນນ້ອງລຽງເພິ່ນພີ່ນ້ອງເອີຍ ເພາະວ່າຄັນເຮົາຊິເຮັດພ້ອມກັນນະ ມັນຈັກຈັ່ງໃດຫັ້ນນະ ມັນ ໃຫ້ແລ້ວເຮືອນເຈດີກ່ອນ ແມ່ນ ກໍໄດ້ ແລ້ວເຮືອນເຈດີກ່ອນ ຂຶ້ນເຮືອນເຈດີແລ້ວກ່ອນເນາະ. ໂດຍ ຂຶ້ນເຮືອນເຈດີແລ້ວກໍຈັ່ງຕໍ່ເຮືອນນ້ອງລຽງພີ່ນ້ອງ ແຕ່ວ່າວິວນີ້ ໂອ້ ເຮືອນນ້ອງລຽງນີ້ຖືວ່າສຸດຍອດເລີຍແຫຼະພີ່ນ້ອງເອີຍ ເລືອກໝ່ອງຖືກຄັກແລ້ວ. ແຕ່ວ່າຄັນເຈົ້າຊິແບບວ່າເປີດຮ້ານຄົງຮ້ານຄ້ານີ້ກະບໍ່ມີໃຜຈອດຂຶ້ນຊື່. ຂ້ອຍກະອັນນັ້ນ ຂ້ອຍກະເອີ້ນລູກຊາຍຊື່ແລ້ວ ຂ້ອຍຊິ ຈັກແລ້ວ ຄັນເຈົ້າຊິອັນມີເງິນມີຄຳແລ້ວ ຫຼຸດດິນລົງ ຫຼຸດດິນລົງແລ້ວໄປຕັ້ງຮ້ານຢູ່ຂ້າງລຸ່ມ ຕັ້ງຮ້ານຢູ່ລຸ່ມນະໄດ້ ເພາະວ່າເຂົາຈອດແລ້ວເຂົາຊື້ ອັນນີ້ເຂົາຈອດແລ້ວເຂົາຫຼຽວບໍ່ເຫັນ ເພື່ອເຂົາຊິບືນຂຶ້ນມາຊື້ ເຂົາກໍບໍ່ຂຶ້ນແລ້ວບໍ ແມ່ນບໍ່ລະ? ອ້າວ ຄັນເຂົາຢາກຊື້ແທ້ນະ ເຂົາກໍຕ້ອງຂຶ້ນ ເຂົາຢາກ ເຂົ້າໃຈ ສົມມຸດວ່າອັນແບບອັນຄືລາວບ່າວເນາະ ສົມມຸດວ່າລາວບ່າວນີ້ໄປວຽກໄປງານທາງໄກແນວນີ້ ລາວບ່າວກໍບໍ່ຮູ້ແມ່ນບໍ່ລະ? ຂີ່ຜ່ານໄປເລີຍ. ບໍ່ ອັນນີ້ຄັນແປະທາງນີ້ກະ ເຮົາບໍ່ໄດ້ຂາຍ ຄັນລະແນວອື່ນນະ ເຮົາຂາຍເຄື່ອງອອນລາຍ. ເອີ ຊິຂາຍເຄື່ອງອອນລາຍ. ແມ່ນ ຄັນຂ້ອຍມີເງິນໄດ້ ຂ້ອຍຊິ ຢາກຂາຍເຄື່ອງອອນລາຍ. ແມ່ນ ໂປຣໂມດໄອ້ໝາກກ້ວຍນີ້ດູ. ບໍ່ ໝາກກ້ວຍມັນ ເອົ້າ ໝາກກ້ວຍ ລົດຊາດເປັນແນວໃດ ຈັ່ງໃດ? ລົດຊາດນະມັນຫວານ. ເອົາ ເຈົ້າເປັນແມ່ຄ້າອອນລາຍ ເຈົ້າຕ້ອງຣີວິວໄດ້ເບິດທຸກຢ່າງເດ້. ແຕ່ຂ້ອຍຣີວິວໄດ້ ແຕ່ກ້ວຍຂ້ອຍຣີວິວບໍ່ໄດ້. ອ້າວ ບໍ່ ກ້ວຍຂ້ອຍຣີວິວໄດ້ຢູ່ ແຕ່ຂ້ອຍສະບູນະ ຂ້ອຍຮູ້ເບິດທຸກຢ່າງ. ແນ່ໃຈບໍ່? ແນ່ໃຈ. ເອົ້າ ບໍ່ເຄີຍເວົ້າເດີ. ເບິ່ງນີ້ ເອົ້າ ສະບູຫຍັງ ຂ້ອຍຂາຍ ສະບູຫຍັງວະ? ສະບູນົກແກ້ວ ສະບູກາ ສະບູການົກແກ້ວບໍ່? ໃຜຊິເປັນສິວເປັນຝ້າໜ້າແລໜ້າດຳ ໜ້າບໍ່ຂາວ ຕ້ອງໃຊ້ສະບູການົກແກ້ວເດີພີ່ນ້ອງ. ເອີ ບໍ່ແມ່ນລະ. ເອີ ບໍ່ ເອົ້າ ຄືເນາະ ເຈົ້າຕ້ອງທົດລອງ ຣີວິວ ເຈົ້າຕ້ອງເຮັດໃຫ້ລູກຄ້າເຫັນ ຜູ້ບໍລິໂພກເຫັນ ຜູ້ໃຊ້ເຫັນ ຫາແນວນັ້ນແນວນີ້ມາທາໜ້າ ຫວດໃສ່ນ້ຳມັນ ທຸບໄຂ່ໃສ່ຫົວ ເຈົ້າຕ້ອງລົງທຶນນະ. ເອົ້າ ເຈົ້າໃຫ້ເຮົາມີກ່ອນ ເຮົາຢາກຂາຍເສື້ອຜ້າ ອີຫຍັງ ຄັນມີສະບູເຮົາຂາຍສະບູ ຄັນສະບູເຂົາໃຫ້ຂາຍ ຂາຍກ້ວຍກໍໄດ້ ເຈົ້າຣີວິວໄອ້ຂາຍກ້ວຍກໍໄດ້ ຂາຍທາງອອນລາຍກໍໄດ້. ບໍ່ ດຽວມັນຊິເນົ່າ ເຮົາພັກ ເອີ ຊິເນົ່າ ເຂົາ ເອົ້າ ເຂົາກໍມີນະກ້ວຍ ດຽວນີ້ມີຫຼາຍ ຢູ່ໃສກໍມີເບິດ ສະບົງສະບູກະ ສະບູ ແຕ່ມັນສະບູໜ້າຂາວໜ້າໃສ ເຂົາຢາກສັ່ງນຳເຮົາເດ້. ຢູ່ໃສກໍມີສະບູຂາວ ໜ້າຂາວໜ້າໃສກະ ເຂົາຢາກ ກ້ວຍກໍຄືກັນ ຢູ່ໃສກໍມີ. ເອົ້າ ບໍ່ ເຂົາຢາກທົດລອງສະບູເຮົາເດ້ ເຂົາເຫັນເຮົາໃສ່ຂາວ ເຂົາກໍລອງໃສ່ລອງເບິ່ງ. ອັນນີ້ ເອີ ເຂົາເຫັນເຈົ້າຣີວິວຄົນດັງ ໂອ້ ຊື້ນຳຄົນດັງໄປກິນກ່ອນໝາກກ້ວຍ ຫາ ມັນກໍໄດ້ເບິດ ຂຶ້ນຢູ່ກັບຄວາມສາມາດຂອງເຈົ້າໂຕນີ້. ເບິ່ງເດີ ຂ້ອຍຊິເຮັດໃຫ້ໄດ້ເດີ ມື້ໜຶ່ງເດີ. ເຈົ້າຫາບາງເທື່ອມີຄົນອັນນັ້ນມາ ເອົາເຈົ້າແປຮູບໝາກກ້ວຍອອກມາ ເຮັດກ້ວຍແຫ້ງ ກ້ວຍສາບອີ່ຫຍັງ ສົ່ງຂາຍ ອ້າວ ຫານ ເຈົ້າກໍໄດ້ອີກ. ອ້າວ ຂ້ອຍ ອັນນັ້ນ ຂ້ອຍຊິເຮັດມື້ໜຶ່ງກ່ອນ ຂ້ອຍຊິເຮັດ ຄັນຂ້ອຍຮຽນຈົບແລ້ວ ຂ້ອຍຊິເຮັດ ເຈົ້າຊິເຮັດ ຄວາມຝັນຂ້ອຍນະ. ຂ້ອຍຊິໄປເຮັດງານ ຂ້ອຍໄດ້ເງິນມາ ຂ້ອຍຊິລົງທຶນຂາຍເຄື່ອງ. ຢາກເປັນແມ່ຄ້າອອນລາຍ. ຕັ້ງແລ້ວບໍ່ເຟສ? ມີແລ້ວບໍ່ເຟສເຈົ້າຂອງ? ມີເຟສຂ້ອຍ ເຟສນະ ເຟສນະ ເຟສ ເຟສບຸກ ກໍເຟສບຸກກໍມີ ເຟສ ເຟສບຸກຂ້ອຍກໍມີແຫຼະ. ບໍ່ແມ່ນເຟສບຸກໄດ໋ ເຟສ ເຮົາຕັ້ງເຟສ ເຟສ ເຟສຫຍັງ? ເຟສເຮົາຂຽນເຮົາແຊັດນະ ກໍມີແຫຼະ ແບບຍັງມີ ເຟສ ເຟສບຸກ ເຟສອີຫຍັງ? ເຟສ ເຟສບຸກ ກໍແບບເຟສນະບ່າວແມ່ນບໍ່? ເຟສ ແມ່ນຫຍັງເຟສ ບໍ່ຮູ້. ອ້າວ ບໍ່ເຫັນບໍ່ ທາງບ່າວດີບ່າວຕຽງເອົາລົງ? ອໍ ແຟນເຟສນະ. ເອີ ໂອ້ ເຂົາເປີດໂໝດ ແມ່ນບໍ່? ໃຫ້ເຂົາຕັ້ງອັນນັ້ນ ໃຫ້ຜູ້ຕິດຕາມຫຼາຍຫັ້ນນະ. ແມ່ນ ມີແລ້ວບໍ່? ເຮັດເປັນຢູ່ບໍ່? ນະ. ຂ້ອຍເປີດແຕ່ໝົດອາຊີບຊື່ໆ. ຢູ່ລາວເຮົາມັນ ຖາມວ່າສ້າງລາຍໄດ້ໄດ້ບໍ່ ມັນຍັງບໍ່ໄດ້ເນາະ. ແຕ່ວ່າໄດ້ຍິນທາງບ່າວນ້ອຍບ້ານນາ ຫຼືວ່າອ້າຍນ້ອຍບ້ານນາ ລາວບອກວ່າຕ້ອງຂ້າມໄປສະໝັກຢູ່ໄທ ໃຊ້ຊິມໄທ ເນັດໄທເນາະ ແລ້ວກະຈັ່ງມາເຮັດຢູ່ລາວໄດ້. ບໍ່ ວ່າຕຽງລາວໃຊ້ຢູ່ໄທບໍ່? ແມ່ນ. ອີ່ຫຼີຄືກັນເນາະ. ແມ່ນ. ຖ້າຢາກຢູ່ເຂົາກໍໄດ້ເນາະ. ແມ່ນ. ເຂົາລົງເປັນເຟສ. ເອົາ ກະລອງເບິ່ງເນາະ. ໃນເມື່ອມັກດ້ານນີ້ກະລອງເບິ່ງ. ຂໍໃຫ້ຄວາມຝັນເປັນຈິງເດີ. ໂອ້ຍ ຂ້ອຍຢາກເປັນ ຂາຍ ຢາກຂາຍເຄື່ອງ. ເອົາ ຄັນມີຄວາມຝັນອີ່ຫຍັງ ໃນເມື່ອເຮົາບໍ່ຫຍໍ້ທໍ້ອີ່ຫຍັງ ມັນກະເກີດຂຶ້ນໄດ້ເນາະ. ຄັນເຮົາບໍ່ຍອມ ເຮົາສູ້ຢູ່ກະສັກມື້ມັນອາດຈະເປັນຂອງເຮົາ. ເຫັນບໍ່ ອັນແມ່ຄ້າອອນລາຍເພິ່ນຂາຍທຸກຢ່າງເດ້ ບໍ່ແມ່ນວ່າແຕ່ສະບູ ອີ່ຫຍັງຂາຍເບິດ. ຂອງເດັກນ້ອຍຫຼິ້ນອີ່ຫຍັງ ລົດເດັກນ້ອຍຫຼິ້ນອີ່ຫຍັງ ກໍເອົາມາໂຄສະນາຂາຍ ກໍຍັງໄດ້ຂາຍຊະ. ເສື້ອເຂົາ ເສື້ອອີ່ຫຍັງ ທຸກຢ່າງອະ ແມ່ຄ້າ ເຫັນທຸກສິ່ງທຸກຢ່າງ ເຈົ້າກໍຍັງໄດ້ສັ່ງເອົາຊະ. ເພິ່ນກໍຂາຍທາງອອນລາຍເບິດຄູ່ມື້ນີ້. ຄັນເຮົາບໍ່ມີໂທລະສັບ ເຮົາກໍໄປຊື້ແບບນີ້ຊື່ໆ ເຮົາກໍບໍ່ເຫັນ ເຮົາກໍບໍ່ມີ. ແມ່ນ. ເຮົາຕ້ອງໄດ້ສັ່ງ. ໄປສາມີ ແຕ່ວ່າກັບກ່ອນເດີບັດນີ້ເດີ. ໂດຍ ຢູ່ດີມີແຮງເນາະ. ໂດຍ ສະບາຍດີເດີເນາະ. ໄປພີ່ນ້ອງເອີຍ ຄ່ຳມືດແລ້ວພີ່ນ້ອງເອີຍ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນຄລິບໜ້າເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ລ່ຳລາເດີພີ່ນ້ອງເດີ. ສະບາຍດີ.